ບັດນີ້ເບີດີ້ເດ ເປັນຈັ່ງໃດຫຼັງຈາກທີ່ສະແດງ One Love? ກະແສຕອບຮັບກໍດີແຫຼະ ແລ້ວມີຄົນ follow ຫຼາຍຂຶ້ນ ເປັນໝື່ນສອງໝື່ນພຸ້ນ ແຕ່ຮອດຕອນນີ້ກໍປະມານ 20,000 ປາຍຄົນລະ. ເຂົາຖາມກະແສ ເຂົາບໍ່ໄດ້ຖາມ follow. ນ້ອງໆ ໄດ້ດີຊີ້ນະ ອ້າຍຍັງປຶ້ມ ເຊື່ອບໍ່ວ່າ EP 6 EP 7 ນະ ອ້າຍເບິ່ງຄູ່ເຫັນໜ້າເບີດີ້ ອ້າຍໄຫ້. ແມ່ນ ເຮົາກໍໄຫ້ ເຮົາແບບ ເຮີ້ຍ ມັນບໍ່ແມ່ນ ອ້າຍຫ້າວນອນ ນ້ຳຕາໄຫຼ. ສະບາຍດີ ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄາລົມ ລາຍການທີ່ຈະພາແຂກຮັບເຊີນຂຶ້ນມານັ່ງລົມກັນຢູ່ເທິງຄາ ຫຼືວ່າຢູ່ເທິງລົດກ້ອງສະໜົນນັ້ນເອງ. ມື້ນີ້ເຮົາໄດ້ຮັບກຽດເນາະ ມີແຂກຮັບເຊີນສອງຄົນ ນັ້ນກໍຄືຊຸບເປີສະຕາໄວລຸ້ນໜຶ່ງຄູ່ຊາຍຍິງ ຫຼາຍໆຄົນກໍຄົງຈະຮູ້ແລ້ວ ໄປຕິດຕາມພ້ອມໆກັນເລີຍວ່າຈະເປັນໃຜ. Let's go! ມາ ພ້ອມ ບໍ່ເຫັນຄືເກົ່າ. ໂອເຄ ມາສະບາຍດີທ່ານຜູ້ຊົມບໍ? ສະບາຍດີ ສະບາຍດີ. ແຂກຮັບເຊີນເຮົາມາຮອດແລ້ວເນາະ. ໃຫ້ແຂກຮັບເຊີນເຮົາແນະນຳໂຕ ເລີ່ມຈາກແຮນນາ. ແຮນນາຊື່ຫຍັງ? ສະບາຍດີ. ແຮນນາຊື່ຫຍັງ? ມຶງກໍໃຫ້ກູເວົ້າດູ. ໂດຍ ຊື່ແຮນນາ ໂຣເຊນບລູມເນາະ ຫຼືວ່າແຮນນາ 4E ນັ້ນເອງ. ໂອເຄ ຕາມຶງ. ສະບາຍດີ ຊື່ເບີດີ້ເດີ. ເບີດີ້ຫຍັງ? ເບີດີ້ທັງສີ່ ເບີດີ້ ທາຣາ ອາຄາເດມີ. Yes. ມື້ນີ້ເຮົາຊິໄປໃສນີ້? ມື້ນີ້ເຮົາກໍຊິ ຫັ້ນແຫຼະ ເຮົາຊິໄປ ມັນແບບບໍ່ເຫັນໜ້າເຮົາເລີຍເວີຍ. ຢູ່ ໄດ້ຢູ່. ເບີດີ້ຍື່ນເຂົ້າມາ ເບີດີ້ຫຍັບມາໃກ້ໆ. ຄັນມຶງມານັ່ງຫຼັງ ມຶງກໍບໍ່ເຫັນໜ້າຄືເກົ່າ. ກູກໍຍື່ນແບບນີ້ ມຶງຫັ້ນຂີ້ຄ້ານຍື່ນແລ້ວກໍຈົ່ມ. ສຳພາດແຮນນາກ່ອນ. ໄດ້ເລີຍ. ເປັນຈັ່ງໃດໄປຮ່ວມງານເນາະກັບ 4E ຕອນນີ້ຈັກເດືອນລະທີ່ເດບິວ? ຕັ້ງແຕ່ເດືອນ 10 ປະມານເຄິ່ງປີແລ້ວ. ມີຜົນງານຫຍັງແດ່ລະ? ສຳລັບ 4EVE ເນາະ ກໍຈະມີເພງ ອູລາລາ ເປັນເພງເດບິວ ແລ້ວກໍຈະມີ first album ຊຶ່ງໄດ້ປ່ອຍໄປໃນສັກພັກໜຶ່ງ ໂດຍມີປະມານເຈັດແປດເພງ. ຕອນນີ້ມີເພງຮິດແລ້ວ. Yes. ຊື່ເພງວ່າ ວັດປະລະ. ເຂົາຮັກເທີເທົ່າໃດ ฉัນรักเธอมากกว่า. ອັນນີ້ຖືວ່າເປັນເພງທີ່ຍອດວິວສູງສຸດເລີຍແມ່ນບໍ່? ແມ່ນ ເປັນເພງ ຕອນນີ້ຈັກລ້ານວິວລະ? ເກືອບຈະ 40 ແລ້ວ 39 ນີ້ແຫຼະ 38 39 ກະຄົນກະແບບ ອາດຈະເປັນຍ້ອນຟີລລິ້ງມັນອອກແນວແບບຄາມິກາເຊ່ ຄົນເລີຍຄິດຮອດຫຍັງຊີ້ນະ ແລ້ວມັນເປັນເພງທີ່ແບບຮ້ອງງ່າຍ ຕິດຫູ ຄົນກໍເລີຍແບບມັກ. ເຮັດຫຍັງ? ມັນບໍ່ເຫັນໜ້າ. ມື້ວານນີ້ອ້າຍຫາກໍສົ່ງໃຫ້ແຮນນາເບິ່ງ ໄປອັນມິນິບິກຊີຫັ້ນນະ ເຂົ້າໄປແລ້ວກໍ ເຂົາຮັກເທີເທົ່າໃດ ກໍແບບ ອຸ້ຍ ເພງນ້ອງກູຈັ່ງ ໄດ້ຍິນທຸກບ່ອນແທ້ໆ ອັນນີ້ນະ. ກະແສ One Love ຖືວ່າເປັນຊີຣີທີ່ປາກົດການໃໝ່ຂອງວົງການຊີຣີລາວ ແລະ ໄປຢູ່ໄທເປັນຈັ່ງໃດ? ມີ FC One Love ປັງໄມ່ຢຸດ ຕ້ອງບອກເລີຍ ດ້ວຍຄວາມທີ່ວ່າ FC ເຂົາກໍແບບຕິດຕາມເຮົາມາສ່ວນໜຶ່ງ ແລະ ອີກກຸ່ມໜຶ່ງກໍຈະເປັນກຸ່ມໃໝ່. ຊີຣີລາວຍັງບໍ່ຄ່ອຍມີຊີຣີທີ່ແບບເປັນຊາຍໆ ອີ່ຫຍັງຊີ້ນະ ແຕ່ພໍມັນເປັນເລື່ອງທຳອິດ ຄົນກໍເລີຍໃຫ້ຄວາມສົນໃຈຫຼາຍ ແລ້ວມັນກໍເລີ່ມແບບແມສ. ຮູ້ສຶກວ່າ One Love ນີ້ກໍຈະມີຖານແຟນທັງຄົນລາວ ຄົນໄທ ແລ້ວກໍມີທັງຕ່າງປະເທດນຳບາງກຸ່ມ ເຮົາຮູ້ສຶກວ່າ. ແລ້ວບັດນີ້ເບີດີ້ເດ ເປັນຈັ່ງໃດຫຼັງຈາກທີ່ສະແດງ One Love? ກະກະແສຕອບຮັບກໍດີແຫຼະ ແລ້ວມີຄົນແບບ follow ຫຼາຍຂຶ້ນ ເປັນໝື່ນສອງໝື່ນພຸ້ນ ແຕ່ຮອດຕອນນີ້ກໍປະມານ 20,000 ປາຍຄົນລະ. ເຂົາຖາມກະແສ ເຂົາບໍ່ໄດ້ຖາມ follow. ເອົາ ກະກະແສດີເດ້ ໜັງແບບກະແສດີແຮງ FC ແບບຄົນຟີລິບປິນນະແຊັດມາບັກຫຼາຍ. ແມ່ນຫວາ? ແຊັດມາແລ້ວບໍ່ເຂົ້າໃຈຫັ້ນນະ. ເພາະວ່າບົດເບີດີ້ນີ້ພະເອກແຮງ. ແມ່ນ. ບົດພະເອກ ສຸພາບບຸລຸດແບບ ເຊິ່ງຄວາມຈິງເດ້ ແຮນນາລອງເລົ່າເບິ່ງດູວ່າມັນຄືຄວາມຈິງບໍ່ ໃນຖານະທີ່ເຮົາເປັນໝູ່ກັບເບີດີ້ມາຫຼາຍປີ. ດ້ວຍຄວາມທີ່ວ່າຮ່ວມງານນຳມັນເນາະ ມັນຈະເປັນຄົນທີ່ແບບຫ່ວງງາມແຮງໆເລີຍ ເວລາເຂົ້າກອງນີ້ ເຊັດຜົມກໍໄດ້ ເພິ່ນນະ ເພິ່ນຊິບໍ່ຍອມຂີ້ຮ້າຍ. ອັນນີ້ຢືນຢັນ. ຂັດໃຈຢູ່ໃດ໋ທີ່ແບບເປັນຫຍັງມັນຕ້ອງໄດ້ບົດນີ້ນະ ເປັນຫຍັງມັນຕ້ອງໄດ້ບົດແບບຄົນຫຼໍ່ມາເລີຍຊີ້ນະ ເຮົາແບບ ໂອ້ຍ ໝັ້ນໄສ້ມັນນະ. ນັ້ນແຫຼະ ແຕ່ວ່າ ເອີຍ ອ້າຍສະໜົນກໍເຮັດວຽກນຳ One Love ນຳ ຢາກຮູ້ວ່າແບບຄຸມຍາກບໍ່ ນັກສະແດງຈັ່ງຊີ້ນະ. ເວົ້າດີໆນະ ເວົ້າດີໆນະ. One Love ຖືວ່າເປັນຊີຣີເລື່ອງທີສອງທີ່ອ້າຍມາເຮັດເບື້ອງຫຼັງ ແລ້ວກະໄດ້ຄຸມນັກສະແດງທີ່ເປັນຈຳນວນຫຼາຍໆຄົນຫຼາຍໆ ຄັ້ງແລກ ເຮົາເວີກຊັອບກັນ 1 ເດືອນເຕັມໆເນາະ. ແມ່ນ. ຖາມວ່າຍາກບໍ່? ອ້າຍວ່າມັນຍາກ ແຕ່ວ່າມ່ວນເດ້. ໂຊກດີທີ່ນ້ອງໆທຸກຄົນເປັນຄົນທີ່ຢູ່ໃນວົງການມາຊ່ວງໜຶ່ງແລ້ວເນາະ. ເຮົາ ແຮນນາກໍຢູ່ມາຫຼາຍປີແລ້ວຊີ້ນະ ແລ້ວກະທຸກຄົນຄ່ອນຂ້າງມີປະສົບການ ເຖິງບໍ່ມີປະສົບການກໍມີຄວາມຕັ້ງໃຈຫັ້ນນະ. ມັນກໍເລີຍ ເວລາເຫັນນ້ອງໆທີ່ແບບອ້າຍບອກນີ້ ແລ້ວມື້ອື່ນມາແລ້ວນ້ອງເຮັດໄດ້ຫັ້ນນະ ໂອເຄ ແຮັບປີ. ກອງ One Love ເປັນກອງທີ່ອ້າຍແບບແຮັບປີແຮງໆ ທັງໆທີ່ເຮົາເຮັດວຽກກັນແບບ 2 ເດືອນປາຍເນາະ ແຕ່ແຮັບປີ ແຮັບປີນະ ສະບາຍຊິວແຮງ ກອງນີ້ແບບ ຕົວເອງບໍ່ກົດດັນເດ້ ມີແຕ່ດ່າເດັກນ້ອຍ. ພໍໄດ້ເປັນເທື່ອທຳອິດນຳທີ່ໄດ້ຮ່ວມງານນຳອ້າຍຊານົນຫັ້ນນະ. ບໍ່ ແລ້ວກໍ ໂອ້ຍ ແບບ ຊິເປັນແມ່ນ ແມ່ນ ອັນຕັ້ງແຕ່ວ່າ The Last Voice ທີ່ແບບຊີຣີເຈົ້າມາຄຸມເຮົາຊີ້ນະ. ແຕ່ວ່າ The Last Voice ຍັງແບບ ຍັງບໍ່ໄດ້ແບບສະໜິດ ນັ້ນແຫຼະ. ແລ້ວກະຊີຣີເລື່ອງນີ້ແບບຄັ້ງທຳອິດທີ່ໄດ້ຄົນອື່ນມາຄຸມ ນອກຈາກອ້າຍຊູໂມ້ ວ່າຊັ້ນຊະ. ແມ່ນ ນອກຈາກອ້າຍຊູໂມ້ກັບແບບອ້າຍຊານົນມາຄຸມເລີຍ ຮູ້ສຶກວ່າແບບ ຮູ້ບໍ່ ເຮົາກັບເບີດີ້ນີ້ແຊັດກັນໄດ້ກ່ອນຖ່າຍໜັງ ວ່າແບບ ເຮົາຕ້ອງຈິງຈັງໄດ໋ເບີດີ້ ຍັງໄດ້ຫວາ ແທ້ ອ້າຍຊານົນມາຮອບນີ້ ເຮົາຕ້ອງຈິງຈັງໄດ໋ ເຮົາຕັ້ງໃຈແຮງໄດ໋ ເຮົາຕ້ອງຕັ້ງໃຈໄດ໋. ເບີດີ້ກະ ເອີ ກູເຕັມທີ່ ກູອ່ານບົດລະ ມຶງກໍຈະພາກັນປຶກສາ ເພາະວ່າຄຽດແຮງ ເພາະວ່າແບບຊ່ວງນັ້ນຍັງແບບບໍ່ຮູ້ວ່າອ້າຍຊານົນເຮັດວຽກແນວໃດຫັ້ນນະ. ເພາະວ່າອ້າຍນະຈິງຈັງແຮງ ແລ້ວພວກເຮົາແບບຄ້າຍໆຄືແບບວ່າກົດດັນວ່າ ເອີ ເປັນຫຍັງພວກເຮົາຄືແບບບໍ່ຈິງຈັງ ສຳລັບວ່າເປັນຫຍັງລາວເປັນແບບຄົນມາແບບມາຄຸມເຮົາ ມາສອນເຮົາ ເປັນຫຍັງລາວຄືຈິງຈັງກວ່າເຮົາວະ. ເອີ ແລ້ວແບບຕອນນັ້ນແຮນນາຫາກັບມາຈາກໄທເດ້ ແລ້ວແບບແຮນນາກໍຍັງແບບເບລີໆຢູ່ ແບບມີວຽກອັນນັ້ນມີວຽກນີ້ ບັກຫຼາຍວຽກຊີ້ນະ. ແລ້ວພວກເຮົາກໍເລີຍແບບ ໂອເຄ ມາ ພວກເຮົາກໍມາຕັ້ງໃຈນຳກັນຊີ້. ແລ້ວຕອນນັ້ນແມ່ນແຮນນາກຳລັງກັກຕົວຢູ່ເນາະ ອ້າຍກໍຈື່ເນາະ ພວກເຮົາອີ່ຫຍັງ ແລ້ວເຂົ້າໃຈລາວບໍ່ວ່າເປັນຫຍັງຕອນນັ້ນອ້າຍຈຶ່ງຊີຣຽສ? ເພາະບົດແຕ່ລະຄົນຫັ້ນນະ ມັນບໍ່ແມ່ນໂຕຕົນຂອງທາງແຮນນາເບີດີ້ ເຮົາຮູ້ຈັກກັນມາດົນນະ ອ້າຍຮູ້ວ່າອັນນີ້ມັນບໍ່ແມ່ນແຮນນາ. ຄວາມໝາຍວ່າຈາກທີ່ແຮນນາເຄີຍສະແດງເນເນ່ເນາະ ຮັກບຸນຄຸນໜູເນເນ່ ເປັນຄາແຣັກເຕີໜຶ່ງດື້ໆ ແຕ່ອີແມວພັດເປັນຫ້າວບາດນີ້. ແຮນນາກັບມາໄທ ຕອນອ້າຍເຫັນແຮນນາ ອ້າຍຈະແບບ ວ້າ ແຮນນາປ່ຽນຄາແຣັກເຕີໄປອີກ ຄວາມໝາຍວ່າເປັນສາວຂຶ້ນຫັ້ນນະ. ຈາກທີ່ກ່ອນໄປ 4EVE ເນາະ ເປັນຄືເນເນ່ຫັ້ນນະ ດື້ໆ ກຣຸກໆ ຫຍັງຫັ້ນນະ. ແລ້ວຫຼັງຈາກທີ່ກັບມາປຶບ ແລ້ວແມ່ນອັນເປັນສາວຂຶ້ນ ແບບນັ່ງກະຫຼັ່ງຊື່ຄືນາງງາມຫັ້ນນະ. ຫຼາຍແບບ ອ້າວ ມຶງຕາຍຫັ້ນນະ ຊິຫຼິ້ນເປັນອີແມວໄດ້ຈັ່ງໃດ ຕອນນີ້ແບບຫວານແຮງ. ແຕ່ກໍເລີຍຊີຣຽສໜ້ອຍໜຶ່ງ ເພາະວ່າອ້າຍຮັບຜິດຊອບເລື່ອງການສະແດງໂດຍສະເພາະເນາະ ກໍຄ່ອນຂ້າງຊີຣຽສ. ຄັນມັນອອກມາບໍ່ດີ ເຮົາກໍຄືຊິເຟວກັບຕົວເອງ. ຄືທີ່ຮູ້ແຫຼະ ທີ່ຜ່ານມາເຖິງອ້າຍຊິບໍ່ໄດ້ຄຸມ ອ້າຍກໍພະຍາຍາມບອກນ້ອງໆທຸກຄົນຢູ່ແລ້ວວ່າ ອັນນີ້ຈັ່ງຊີ້ເດີ ອັນນັ້ນຈັ່ງຊີ້ ສະແດງຕ້ອງຈັ່ງຊັ້ນຈັ່ງຊີ້. ອ້າຍພະຍາຍາມບອກ ເພາະອ້າຍຢາກໃຫ້ທຸກໆຄົນທີ່ອ້າຍຮັກແພງຢູ່ອ້ອມຂ້າງອ້າຍເປັນສິນລະປິນທີ່ມີຄຸນນະພາບ ຢາກໃຫ້ນ້ອງເກັ່ງຂຶ້ນວ່າຊັ້ນຊະ. ມື້ໜຶ່ງເຮົານັ່ງເບິ່ງນ້ອງໆ ນ້ອງໆໄດ້ດີຊີ້ນະ ອ້າຍຍັງປຶ້ມ. ເຊື່ອບໍ່ວ່າ EP 6 EP 7 ນະ ອ້າຍເບິ່ງຄູ່ແຮນນາເບີດີ້ ອ້າຍໄຫ້. ແມ່ນ ເຮົາກໍໄຫ້ ເຮົາແບບ ເຮີ້ຍ ມັນບໍ່ແມ່ນ ອ້າຍຫ້າວນອນນ້ຳຕາໄຫຼ. ເອົາຄວາມຈິງໄດ້ແບບ ດ້ວຍຄວາມທີ່ວ່າອີ່ຫຍັງກໍ ອັນນີ້ມັນກະຖືວ່າເປັນການດີໄດ໋ ການທີ່ເຮົາຈະແບບສະແດງບົດດຽວທຸກໆເລື່ອງ ແລະຄາແຣັກເຕີດຽວ ມັນກະແບບບໍ່ພັດທະນາຊີ້ນະ. ແຕ່ພໍມາເລື່ອງນີ້ເຮົາໄດ້ແບບພລິກບົດບາດເລີຍ ເພາະວ່າພລິກຄືປີ້ງປາເລີຍ. ປົກກະຕິແຮນນາຈະເປັນຜູ້ຍິງແບບກຸ້ງກິ້ງກຸ້ງກິ້ງອີ່ຫຍັງຊີ້ນະ ແຕ່ບົດແມວຫັ້ນເປັນບົດເປັນຜູ້ຍິງຫ້າວ ຄ້າຍໆວ່າຄັນເອີ້ນຕີກໍຄືພ້ອມບວກອີ່ຫຍັງຊີ້ນະ. ໂດຍສ່ວນຕົວເປັນຜູ້ຍິງທີ່ແບບອ່ອນຫວານ ເຮັດຊື່ໆ ເຮັດຊື່ໆ ແມ່ນ ກໍເລີຍແບບໄດ້ເທັກນິກມາ ແລ້ວກະໄດ້ຮຽນຮູ້ສິ່ງໃໝ່ໆ ກໍເລີຍມ່ວນ. ເຊັນເດີ ຈະເຢັນເລື່ອງ ມັນວ່າມັນເປັນຜູ້ຍິງອີ່ຫຍັງເກາະ ອ່ອນຫວານ ກະແທ້ ກະອ່ອນຫວານ ອ່ອນຫວານ ອ່ອນຫວານ. ອັນນັ້ນເບີດີ້ເດ ເປັນຈັ່ງໃດຕອນອ່ານບົດ? ຕອນອ່ານບົດຫວາ? ຮະ ເມັກເປັນຄົນຈັ່ງໃດເກາະ? ລືມ. ອໍ ຈື່ໄດ້ແລ້ວ ບັກເມັກມັນເປັນໄບໂພລາ. ເປັນຄົນທີ່ປ່ຽນຕົວເອງຢູ່ໃນສະໝອງຕົວເອງຕະຫຼອດເວລາ. ໃຈຫັ້ນຮັກ ແຕ່ຕົວະຕົວເອງວ່າເຮົາຫັ້ນຢາກໃຫ້ຄົນທີ່ເຮົາຮັກໄປມີຄວາມສຸກກັບຄົນອື່ນ ແຕ່ໃຈຕົວເອງຫັ້ນນະ ມັນເຮັດບໍ່ໄດ້ ການກະທຳມັນເຮັດຈັ່ງຊັ້ນ. ເອົາ ສະຫຼຸບອ້າຍສະແດງ. ແຕ່ທີ່ຈິງພື້ນຖານເມັກເປັນຄົນດີເດ້ ເມັກກໍເລີຍແບບຍອມເສຍສະຫຼະ ແຕ່ວ່າສຸດທ້າຍມັນກະແພ້ໃຈຕົວເອງຊີ້ນະ ເຊິ່ງຕ່າງກັບເບີດີ້ ເຊິ່ງຕ່າງກັບເບີດີ້.